ປະຈຳ ນະ ວັດໃດວັດໜຶ່ງ ໂດຍກໍໄດ້ແຫ່ທຽນພັນສາມາຖວາຍໃຫ້ກັບວັດແມ່ຕະກົວ ພຸດທະສາສະໜາແຕ່ປະການເລີ ແຕ່ໜຶ່ງນີ້ສຳຄັນ ສຳຄັນຢ່າງນັ້ນເນາະ ກໍແຕ່ລະຊຸມນີ້ກໍເນາະ ອັນນີ້ຄະນະຄູຊາວບ້ານກໍເລີ່ມນຳ ສາທຸ ສາທຸຈ້າ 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 ສາທຸ ຊາວບ້ານກໍມາຮ່ວມ ເຂົ້າແຖວ ເຂົ້າແຖວແບບລັອກເນາະ ນຳທຽນພັນສາມາຖວາຍ ປະເພນີຂອງສຳນັກສົງແມ່ຕະກົວນະ ຍາດໂຍມກໍທະຍອຍກັນມາ ມື້ນີ້ເດ້ ແຕ່ລະບາດລະວັນເຂົ້າພັນສາເນາະ ມີແຕ່ກ່ອນໄດ້ແຕ່ວ່າວິຊາກັບວິຊາເນາະ ແຕ່ນີ້ລະ ອັນນັ້ນກໍຄືຜູ້ເປັນຜູ້ແນະມາເວລາລະເນາະ ແຕ່ລະຂໍ້ເນາະ ອາດຈະແກ່ກະຫຼີບໍ່ເວລາ ແຕ່ຕອນນີ້ລະກໍໄປແລ້ວລະ ໂອວາດານະ ໂອວາດາແລະຊຸມຊົນແລະແກ່ພະປ່າເນາະ ພະປ່າສາມັກຄີ ແບບວ່າແລະຖວາຍທຽນເຂົ້າພັນສາເນາະ ຫຼືຖ້າເລີກໂຕຄະນະຄູເນາະ ກໍວ່າຈະບໍລິບົດສາ ແລ້ວກໍຈັດແກ່ກິດຈະກຳເນາະ ແບບວ່າແລະຖວາຍທຽນເນາະ ອາດຈະມາລະດາຄູ ຈະບໍລິບົດສາ ແລ້ວຄະນະຄູເນາະ ແກ່ ສຳລັບວັນນີ້ ທີ່ສະເພາະເດີ ຜູ້ແທນຊຸມຊົນເນາະ ກໍທີ່ກໍກະບລັອກກໍໄດ້ ຍາດໂຍມກໍກຳລັງຈະແຫ່ລວມຖວາຍວົນ ເອົາ ສາທຸ ສາທຸ ທຽນພັນສາເນາະ ຖວາຍສັງຄະທານເນາະ ເຕົ້າຕາອໍເນາະ ຕະບູຕະບະ ທີ່ມີແລ້ວເນາະ ກໍບລັອກກໍບລັອກກໍແລ້ວເນາະ ເດີ ຈາກທີ່ນີ້ນະ ບອກວ່ານະ ສະເລີເນາະ ສະເລີຄູເນາະ ຜອ ເນາະ ຄະນະຄູເນາະ ໄດ້ຮ່ວມທຳບຸນກັນຢູ່ເນາະ ບັດນີ້ເນາະ ຈະຈົບຄຳບັນຍາຍໄວ້ພຽງແຄ່ນີ້ກ່ອນ ສາທຸ.